ານມາຢູ່ອາເມລິການີ້ ມັນມີ opportunity ມີໂອກາດ ມີທຸກສິ່ງທຸກຢ່າງທີ່ເຮົາຈະເຮັດໄດ້ກວ່າຢູ່ປະເທດລາວ ພີ່ນ້ອງ. ຢູ່ຄານາດາກໍເຊັ່ນກັນເນາະ. ມາເຂົ້າເລື່ອງບາດນີ້ ເລົ່າເລື່ອງນີ້ໃຫ້ເຂົ້າໃຈກັນແລ້ວເນາະ ວ່າຄວາມສຳເລັດມັນເປັນແນວໃດ. ອອກຈາກພະນັດກໍມາຕົງອາເມລິກາໂລດ ແມ່ນ. ລຸງກໍພູມໃຈເດ້ ທີ່ໄດ້ອອກມານີ້ນະ. ຄັນບໍ່ໄດ້ອອກມາກໍຕາຍຄືສາມຄົນທີ່ຕາຍໄປນັ້ນແຫຼະ ລູກລຸງນັ້ນ. ຍ້ອນການອຶດການຢາກ, ຍ້ອນການກົດຂີ່ຂົ່ມເຫງ, ຍ້ອນການໃສ່ຮ້າຍປ້າຍສີ, ຍ້ອນການກີດກັນ. ເຂົາກີດກັນທຸກສິ່ງທຸກຢ່າງ. ຄົນມີຄວາມຮູ້ຄວາມຫຼັກເຂົາກີດກັນ. ເຂົາເອົາບັກກືກໜັງສືມາຄອງເມືອງ. ກໍມັນຊິເປັນແບບນີ້ໃນປະເທດລາວນັ້ນ. ແລະເຂົາຫາເລື່ອງໃສ່ຄົນໃດ໋, ຄົນດີເຂົາຫາເລື່ອງໃສ່ເປັນຜະເດັດການ, ເປັນປະຕິການ, ແລ້ວກໍເປັນ CIA ຫາເລື່ອງໃສ່ເລື່ອງ CIA ນີ້ ເອົາກັນໄປຂ້າເປັນພັກເປັນເບືອກໍແມ່ນອັນນີ້. ພວກເຂົາບັກທອງລຸນ, ບັກສອນໄຊ, ບັກຄຳໄຕ ສີພັນດອນ, ບັກໄກສອນ ຫາເລື່ອງໃສ່ຄົນວ່າເປັນ CIA ພີ່ນ້ອງ. ມາເຂົ້າເລື່ອງຜະເດັດການປູຕິນ ໃຊ້ຄົນໄປຕາຍໃນຢູເຄຣນ. ບັກປູຕິນຕອນນີ້ ຄວາມລັບປິດບໍ່ຢູ່ແລ້ວ. ຈີນກັບອິນເດຍຫ່າງອອກໄປແລ້ວ, ບໍ່ຊື້ນ້ຳມັນແລ້ວ. ຍ້ອນວ່າອາເມລິກາ sanction ລົງໂທດລອບສອງ. ໝາຍຄວາມວ່າຜູ້ໃດຊື້ນ້ຳມັນຈາກຣັດເຊຍ ຕ້ອງຖືກຂຶ້ນພາສີ 100% ຂຶ້ນພາສີສູງສຸດ ຫຼື ກີດກັນການຄ້າ. ປະເທດເຫຼົ່ານັ້ນ ຈີນກັບອິນເດຍກໍຖອຍ. ຣັດເຊຍຕອນນີ້ນ້ຳມັນກໍຖືກລະເບີດທຳລາຍ, ແກັສຕ່າງໆ ຖືກຢູເຄຣນຈັດການໃຊ້ long range missile ຍິງໄປ. ໃນນັ້ນກໍຄືຟລາມິງໂກກັບຣູຕານັ້ນແຫຼະ. ສອງອັນນີ້ຍັງບໍ່ທັນໃຊ້ອາວຸດອາເມລິກາໄປຍິງ ໃນໄລຍະໄກນັ້ນ ໃຊ້ອາວຸດທີ່ຢູເຄຣນຜະລິດເອງທຳລາຍ. ຜະເດັດການປູຕິນນີ້ບໍ່ມີທາງເລືອກ ພີ່ນ້ອງ. ເຮັດຫຍັງຜະເດັດການປູຕິນ? ບັກຜະເດັດການປູຕິນນີ້ໄປເກັບເກນເອົາປະຊາຊົນເຂດນອກ, ບໍ່ກ້າເກັບເອົາຄົນມົສກູ, ເພາະຄົນມົສກູເຂົາຕໍ່ຕ້ານສົງຄາມ. ມີເດັກນ້ອຍຜູ້ຍິງຄົນໜຶ່ງ ຮ້ອງເພງຕໍ່ຕ້ານສົງຄາມ, ບັກປູຕິນຈັບເຂົ້າຄຸກ ພີ່ນ້ອງ. ແຕ່ວ່າເພງນັ້ນດັງໄປທົ່ວໂລກ. ມີແຕ່ຈົບ ປ.4 ໄດ້ເປັນນາຍົກ ແມ່ນ. ຢູ່ລາວເປັນແນວນັ້ນ. ຄົນຈົບມັດທະຍົມ ຈົບມະຫາໄລບໍ່ໄດ້ເປັນ. ມັນຫາວ່າເປັນປະຕິການ. ຣັດເຊຍກໍເປັນແບບນັ້ນແຫຼະ, ຜະເດັດການປູຕິນ. ໄປເອົາຄົນມາເບິດບ້ານໄປເປັນທະຫານ, ຜູ້ເຖົ້າກໍເອົາ, ຍ່າງຊົກໆເຊັກໆກໍເອົາ, ເອົາມາເປັນຊອມບີ້ຕາຍຢູ່ໃນໂປຣກຣອບ. ແລ້ວມັນກໍອອກໂຄສະນາຊວນເຊື່ອ ອອກຂ່າວ, ມັນທຸ້ມທະຫານໄປແສນກວ່າຄົນ, 170,000 ຄົນມັນເກນມາ, ທຸ້ມໄປໃສ່ໂປຣກຣອບ, ຕ້ອງຍຶດໃຫ້ໄດ້, ຕ້ອງຍຶດໃຫ້ໄດ້. ຂົນທະຫານມາຈຶ້ງຢູ່ແບນກຣອດ, ຂົນທະຫານມາຈຶ້ງຢູ່ໃກ້ໆຫັ້ນ. ຢູເຄຣນຈຶ່ງທຳລາຍເຂື່ອນໃຫ້ນ້ຳຖ້ວມຫົວມັນ, ລູກປືນມັນນ້ຳຖ້ວມ ພີ່ນ້ອງ, ເບິດຈົມຢູ່ໃນນ້ຳ. ທະຫານຈຳນວນໜຶ່ງກໍປຽກແປະ, ບໍ່ມີບ່ອນຢູ່ບ່ອນກິນ, ເກີບກະເພ ສົ້ງຜ້າ ອາຫານການກິນຖ້ວມໝົດ. ບໍລິສັດຫຼຸດອ່ອຍ ຂາຍກິດຈະການຖິ້ມໝົດແລ້ວ ນັ້ນແຫຼະ ເຈັງລະ ມັນເຈັງລະ. ມາຟັງເດີພີ່ນ້ອງເດີ ຟັງເດີ. ໃນເມື່ອເປັນເຊັ່ນນັ້ນແລ້ວພີ່ນ້ອງ, ຣັດເຊຍນີ້ເອົາຄົນມາເປັນຊອມບີ້ຕາຍ, ເກນມາຈາກບ້ານນອກ. ຄົນໃນມອສກູກໍບໍ່ຫຼາຍແລ້ວ, ມັນໜີໄປເບິດ, ພວກປັນຍາຊົນນະ ໜີໄປຕ່າງປະເທດເບິດ. ມັນຕໍ່ຕ້ານສົງຄາມເບິດ, ເຂົາບໍ່ພໍໃຈທີ່ມາເຮັດສົງຄາມບໍ່ມີເຫດມີຜົນ, 4-5 ປີຍັງບໍ່ຈົບ, ຄົນຕາຍເປັນລ້ານແລ້ວ, ບາດເຈັບ ຂາກຸດແຂ້ງຂາດບໍ່ນັບ. ເສຍຫູເສຍຕາບໍ່ນັບ, ເກີດເປັນແມ່ຮ້າງນາງໝ້າຍເຕັມບ້ານເຕັມເມືອງ. ຄົນຣັດເຊຍຕ້ອງຕາຍຍ້ອນບັກປູຕິນນີ້ ເປັນຄາດຕະກອນແຫຼະ. ບັກນີ້ຄາດຕະກອນສົງຄາມແລ້ວ ບັກປູຕິນນີ້ນະ, ໂລກກໍຕັດສິນວ່າແມ່ນຄາດຕະກອນສົງຄາມ. ມັນເກັບເກນເອົາປະຊາຊົນ ສົ່ງເຂົ້າໄປຕາຍ, ບໍ່ມີລົດຖັງກໍຍ່າງເຂົ້າໄປ, ບໍ່ມີລົດຫຸ້ມເກາະກໍສົ່ງມໍເຕີໄຊເຂົ້າໄປ, ຖືກສະໄນເປີເຂົາແມ່ນເອົາ ແມ່ນເອົາ ແມ່ນເອົາ ຄືໂຕກະຕ່າຍນີ້. ທະຫານຣັດເຊຍຕາຍເປັນໂຕກະຕ່າຍ ພີ່ນ້ອງ. ແຕ່ບັກປູຕິນນີ້ ຄົນຂ້າຄົນນີ້ໜ້າບໍ່ມີສີແລ້ວ. ເທວະດາລົງໂທດ ກຳຕາມສະໜອງມັນແລ້ວ. ຢູ່ບໍ່ໄດ້ ກິນບໍ່ເປັນ ນອນບໍ່ຫຼັບແລ້ວແຫຼະ. ພີ່ນ້ອງຄິດວ່າມັນຊິຊະນະໂລກຢູ່ຫວາ ພີ່ນ້ອງ? ຢູໂຣບເຂົາບໍ່ຍອມ. ເຢຍລະມັນ, ໂປແລນ, ຝຣັ່ງເສດ, ອັງກິດ, ອີຕາລີ, ຫົກເຈັດປະເທດນີ້ເປັນປະເທດໃຫຍ່ຢືນໂຕ. 27 ປະເທດພ້ອມ, ເຫຼືອຕັ້ງແຕ່ບັກຟິໂກ້ກັບບັກອອກບານທີ່ຄັດຄ້ານ. ແຕ່ໃນທີ່ສຸດ ພີ່ນ້ອງ, ອາເມລິກາກໍບໍ່ມີທາງເລືອກດອກ. ອາເມລິກາກໍຕ້ອງໜູນຢູເຄຣນນັ້ນລະ. ໃນຕອນນີ້ຢູ່ໃນປະກອບ ເຊເລັນສກີລົງສະໜາມເອງ, ລົງໄປເຖິງສະໜາມ. ແລ້ວກໍຫົວໜ້າ FSB ຂອງຢູເຄຣນນັ້ນກໍລົງສະໜາມເອງ. ນີ້ ພີ່ນ້ອງ ໄປຈັດການຢູ່ໃນແນວໜ້າ, ເອົາຍົນຂອງອາເມລິກາ ເຮລິຄອບເຕີຂົນຈຳນວນພົນໄປ, ອາວຸດທັນສະໄໝ ເຈວເວລິນ, ອາວຸດທັນສະໄໝທີ່ອາເມລິກາມອບໃຫ້ນັ້ນ, ທີ່ອັງກິດມອບໃຫ້ນັ້ນ, ຈັດການແນວຫຼັງຂອງມັນ. ເຂົ້າມາໃກ້ແນວຫຼັງນີ້ ໄຮມາຈັດການບຶ້ມ ບຶ້ມ ບຶ້ມ. ແລ້ວກໍ F-16 ແລ້ວກໍເກຣຟເຟນບໍ ແມ່ນຫຍັງ ຂອງສະວີເດັນ ຈັດການ, ແລ້ວກໍມິກ 29 ຖະຫຼົ່ມ, ທໍຣັສ ເຄື່ອງປືນອາວຸດໄຮມາຈັດການ. ຣັດເຊຍເສຍຫາຍໜັກ ພີ່ນ້ອງ, ສົບເກືອນຢູ່ໃນແຖວໂປກອບ. ມັນກໍອອກໂຄສະນາຊວນເຊື່ອວ່າດຽວນີ້ປິດລ້ອມຢູເຄຣນໄວ້ເບິດແລ້ວ. ພວກລາວແດງທີ່ບໍ່ຈັກທີບຫັ້ນນະ ອອກມາໂຄສະນາວ່າ ທະຫານຢູເຄຣນເປັນພັນຄົນຍອມຈຳນົນວ່າຊັ້ນ, ປິດລ້ອມເບິດວ່າຊັ້ນ. ທັງທີ່ແທ້ເພິ່ນຖືກປິດລ້ອມ, ບໍ່ແມ່ນຢູເຄຣນໄດ້ຖືກປິດລ້ອມເດ້, ແມ່ນທະຫານຣັດເຊຍຖືກປິດລ້ອມ, ບໍ່ມີເຂົ້າກິນ ຍອມຈຳນົນ. ເຊເລັນສກີກັບບູດານອບ ນາຍພົນຜູ້ສັ່ງການຜູ້ພິເສດ ໜ່ວຍລົບພິເສດບູດານອບ ລົງພື້ນທີ່ເອງ, ນາຍບູດານອບ. ເຊເລັນສກີກໍລົງພື້ນທີ່ເອງ, ເຂົ້າໄປຢູ່ໃນປະກອບ, ລົງແນວໜ້າ. ນີ້ ດັ່ງນັ້ນ ຣັດເຊຍຈະໄປລອດຫຼືແບບນີ້ນະ? ແລ້ວເຂົາຈະໃຫ້ຢູເຄຣນເຂົ້າເປັນຢູໂຣບ. ຢູໂຣບກັບຢູເຄຣນຈະບໍ່ປະກັນ. ອາເມລິກາຈະຢູ່ຕ້ອງຊ່ວຍເຫຼືອ. ທະຫານຝຣັ່ງເສດ, ອັງກິດຈະຕ້ອງເຂົ້າໄປໜູນແນວຫຼັງຂອງຢູເຄຣນ, ໄປປົກປ້ອງກຸງຄຽບ, ໄປປົກປ້ອງຄາຄີບ, ໄປປົກປ້ອງແນວຫຼັງ, ໃຫ້ທະຫານຢູເຄຣນເຂົ້າແນວໜ້າ. ທຸ່ມອາວຸດເຕັມທີ່ ພີ່ນ້ອງ. ອາເມລິກາຈະທຸ່ມອາວຸດເຕັມທີ່ໃນອີກບໍ່ນານ. ຂ້າພະເຈົ້າເຊື່ອວ່າໂດນັລ ທຣຳກັບລຳຈະຕ້ອງໃຫ້ອາວຸດຢູເຄຣນເຕັມທີ່. ເຢຍລະມັນປະກອບອາວຸດແປທຣິອອດມາສອງລະບົບອີກຕື່ມ. ນອກຈາກນັ້ນອາວຸດຂົນກັນມາເປັນລ່ຳເປັນສັນ ເພື່ອໜູນຢູເຄຣນ ໃຫ້ຣັດເຊຍມັນລົ້ມສະຫຼາຍໄປໝົດ. ຖາມວ່າຖ້າເກັ່ງແທ້ກໍໃຊ້ນິວເຄລຍຊະ, ຂູ່ຈະໃຊ້ນິວເຄລຍຢູ່ພໍປານນັ້ນ. ແຕ່ວ່ານິວເຄລຍນັ້ນ ເຢຍລະມັນກໍມີ, ໂປແລນກໍມີ, ທຸກປະເທດມີ, ອາເມລິກາກໍມີຢູ່ໃນນັ້ນ. ເມື່ອໃດຣັດເຊຍຍິງນິວເຄລຍ, ເມື່ອນັ້ນລູກນິວເຄລຍຕົກໃສ່ມົສກູເອງ. ນີ້ແຫຼະ. ສະບາຍດີເດີ ໄວຍະລັກເດີ. ໂທດ ເອົາກາແຟລົງໄປ. ດັ່ງນັ້ນພີ່ນ້ອງ ໃນລາວເຮົາຂ່າວມັນບໍ່ເຖິງ ລູກຫຼານບໍ່ຕິ ລຸງບໍ່ຕິເດີ. ຄົນລາວເຮົາໄປຟັງແຕ່ຄຳໂຄສະນາຊວນເຊື່ອຂອງບັກປູຕິນ, ໄປຟັງຕັ້ງແຕ່ຜູ້ຮຽນຈົບມາຈາກໂຊວຽດໂຄສະນາ. ເປັນແນວໃດ ອັງເຕີນດຽວນີ້ໄປທາງໃດ? ປ່ຽນທາງແລ້ວບໍ? ບັກເພັດເດ້ເປັນຈັ່ງໃດດຽວນີ້ນະ? ຄິດຮອດພວກມັນຢູ່ເດີ. ດຽວນີ້ປ່ຽນທາງແລ້ວບໍ ອັງເຕີນ? ໂຊວຽດຣັດເຊຍເຈົ້ານັ້ນເປັນຈັ່ງໃດ? ແຕ່ເກົ່າຄືວ່າໂຄສະນາຊະນະ ຊະນະ ຊະນະຢູ່. ໄຊຊະນະຂອງຣັດເຊຍ. ອັນໄປຮຽນຣັດເຊຍມາກໍບໍ່ແມ່ນຮຽນເພື່ອຄວາມສະຫຼາດເດ້, ຮຽນເພື່ອຄວາມໂງ່ເຫງົ້າເຕົ້າຕຸນເດ້. ບໍ່ແມ່ນຮຽນໃຫ້ສາຍຕາກວ້າງໄກເດ້, ບໍ່ແມ່ນຮຽນໃຫ້ເຫັນຮຸ່ງເດ້. ຄັນອາເມລິກາຕີຫັ້ນນະ ຣັດເຊຍເສຍແຕ່ດົນແລ້ວ. ອັນນີ້ອາເມລິກາໃຫ້ອາວຸດກະໃຫ້ພໍແຕ່ວ່າຍ່ອຍໆໄປ, ໃຫ້ເຈົ້າຍຸຕິສົງຄາມ, ບໍ່ໃຫ້ເຈົ້າມາລົບ, ໃຫ້ເຈົ້າຖອຍໄປເທົ່ານັ້ນຊື່ໆ. ເຂົາມາແລ້ວ ຂະເໝນນະ ເຂົາມາແລ້ວ ນ້ອງທະນາພອນ, ແຕ່ລຸງຈະບໍ່ເວົ້າ, ອ້າຍຈະບໍ່ເວົ້າເດີ. ຂະເໝນມາແລ້ວ. ຕອນນີ້ປ່ອຍໃຫ້ຂະເໝນ ເອົາ ມາເວົ້າກັນຈັກໜ່ອຍ. ໃຫ້ເຂົ້າໃຈວ່າ ປະເທດລາວ, ປະເທດໄທ, ປະເທດຂະເໝນ, ປະເທດພະມ້າ, ຖ້າສີ່ ຫວຽດນາມ, ອາເມລິກາຕ້ອງຕິແລ້ວເດີ, ດຽວນີ້ຫວຽດນາມນະ ຍັງໄປພົວພັນກັບໂຊວຽດຢູ່ຫັ້ນນະ. ອາເມລິກາຕ້ອງຕິແລ້ວ. ດຽວເຈີ, ດຽວເຈີຫວຽດນາມນະ. ອາເມລິກາໃຫ້ໂອກາດແລ້ວເດີ. ຫວຽດນາມຢ່າເກັ່ງເດີເຈົ້າເດີ, ຢ່າເກັ່ງເດີ. ຂະເໝນ, ອາເມລິກາເຂົ້າແລ້ວ, ເຂົ້າແນ່ນອນ. ເຂົ້າແນວໃດ? ເຂົ້າມາກັບຊຳເລັງສີ, ເຂົ້າມາກັບຮຸນມາເນັດ. ສ່ວນຈີນນັ້ນຢາກໃຊ້ຫຍັງ? ຢາກໃຊ້ເຕຍບັນກັບລູກຊາຍ. ຖາມວ່າເຕຍບັນມີເງິນມາແຕ່ໃສ? ມີເງິນມາແຕ່ໃສເຕຍບັນຫັ້ນນະ? ຊິມາສູ້ກັບອາເມລິກາເຕຍບັນຫັ້ນນະ? ຖ້າອາເມລິກາເຂົ້າໄປແລ້ວ ເຕຍບັນຈະຕໍ່ຕ້ານອາເມລິກາບໍ? ຊິໄປເອົາກຳລັງມາຈາກຈີນມາຕີອາເມລິກາບໍ? ເຕຍບັນເອີຍ, ບອງປະໂອນເຕຍບັນເອີຍ, ອອດມຽນລຸຍເດີ. ເຮັດສົງຄາມນີ້ນະ ເຈົ້າບໍ່ມີເງິນໃດ໋. ເຈົ້າຊິໄປເຮັດສົງຄາມກັບອາເມລິກາ? ເຮັດສົງຄາມກັບຍັກໃຫຍ່. ອາເມລິກາເຂົາຍຶດເງິນບັກເສິນຈື້ແລ້ວ, ຍຶດເງິນໃນສິງກະໂປ, ຍຶດເງິນໃນອອສເຕຣເລຍ, ຍຶດເງິນໃນອັງກິດ, ຍຶດເງິນໃນອາເມລິກາ. ເງິນນີ້ເປັນເງິນຂອງຊຳເລັງສີລັດຖະບານໃໝ່ນະ, ເປັນເງິນຂອງຊຳເລັງສີລັດຖະບານໃໝ່ ທີ່ເຂົາຈະມາສູ້ກັບຈີນ, ທີ່ເຂົາຈະມາສູ້ກັບຂະເໝນ. ແລ້ວທະຫານຂະເໝນ ເຂົາກໍຕ້ອງໄປຝ່າຍອາເມລິກາແນ່ນອນ. ແຕ່ຮຸນມາເນັດນີ້ ຂ້າພະເຈົ້າຄິດວ່າຮຸນມາເນັດຄົງຈະປັບໂຕໄດ້ ສະຫຼາດ, ຖິ້ມພໍ່ໄປນຳຊຳເລັງສີ, ໄປນຳຝ່າຍອາເມລິກາ. ແຕ່ໄດ້ຍິນຂ່າວໄທນະ ບອກວ່າເຂົາສະໜັບສະໜູນເຕຍບັນ ໃຫ້ເຮັດການປະຕິວັດຈັບຮຸນເຊັນໃຫ້ຈີນ ແລ້ວໄປເອົາຈີນມາ. ຄົນໄທກໍສ້າງວ່າ ນັກຂ່າວໄທ ຊົ່ວເຖົ້ານັກຂ່າວໂປຣຈີນນັ້ນນະ ບອກວ່າໄປສະໜັບສະໜູນເຕຍບັນພຸ້ນນະ, ດ່າຂະເໝນຢູ່ ພັດໄປສະໜັບສະໜູນຂະເໝນໃຫ້ໄປເອົາຈີນພຸ້ນ. ແມ່ນອີ່ຫຍັງ? ກໍສະແດງວ່າເພິ່ນຢາກໃຫ້ເມືອງໄທເປັນຈີນຊະຕົວະ. ພວກໂປຣຈີນແມ່ນບໍ່? ແຕ່ວ່າອາເມລິກາເຂົາບໍ່ໄດ້ຕາບອດເດ້, ເຂົາບໍ່ໄດ້ຕາບອດເດ້. ອາເມລິກາ